ສະບາຍດີ, ມື້ນີ້ເຮົາຈະມາແນະນຳວິທີການສະໝັກແພລດຟອມຂອງ BX Trade ໂດຍການໃສ່ລິງສະໝັກເນາະ, ຫຼືຖ້າຜູ້ໃດທີ່ວ່າບໍ່ໃສ່ລິງສະໝັກກໍຕ້ອງເປັນລະຫັດອ້າງອີງຈາກ Google ເນາະ. ຫຼັງຈາກທີ່ເຮົາໄດ້ຮັບລິງສະໝັກມາແລ້ວເນາະ, ຫຼັງຈາກນັ້ນເຮົາກໍຄືກົດເຂົ້າລິງສະໝັກໄປເລີຍເນາະ. ກົດເຂົ້າລິງສະໝັກ ມັນຈະມີຢູ່ ໜຶ່ງ ສອງ ສາມ ສີ່ເນາະ, ຈະມີຢູ່ສີ່ບລັອກເນາະ. ຫຼັງຈາກນັ້ນບລັອກທີໜຶ່ງໃຫ້ເຮົາໃສ່ອີເມວ, ບລັອກທີສອງແມ່ນໃຫ້ເຮົາສ້າງລະຫັດຂຶ້ນມາເອງ ແລະ ຕົວທີສາມຄືກັນເນາະ ຄອນເຟີມ ຫຼືວ່າໃສ່ລະຫັດຊ້ຳຈາກຕົວທີສອງເນາະ. ເຮົາໄປເບິ່ງກັນເລີຍເນາະ. ຂັ້ນຕອນທຳອິດກໍຄືຕົວບລັອກທີໜຶ່ງ ເຮົາຈະພິມອີເມວໃສ່ກ່ອນເນາະ. ອີເມວຂອງຂ້ອຍຈະເປັນຕົວນີ້ເນາະ, ຂ້ອຍຈະພິມອີເມວໃສ່ກ່ອນ RGO ແລ້ວກໍພິມອີເມວເລີຍ. ຫຼືຖ້າຫາກວ່າຜູ້ໃດທີ່ວ່າຄັດລອກໄວ້ແລ້ວມາວາງໃສ່ເລີຍກໍດີເນາະ. ຂອງຂ້ອຍແບບນີ້ ຕົວຢ່າງເນາະ. ໂອເຄ ຕົວທີສອງແມ່ນສ້າງລະຫັດຜ່ານເນາະ, enter password ເນາະ ເປັນພາສາອັງກິດ. ເຮົາກໍສ້າງຂຶ້ນມາເລີຍ ບໍ່ວ່າຈະເປັນຢ່າງໜ້ອຍຫົກໂຕເນາະ, ຢ່າງໜ້ອຍກໍຫົກໂຕ, ໃສ່ເປັນພາສາອັງກິດປົນກັບຕົວເລກ ຫຼືໃສ່ເປັນຕົວເລກເລີຍກໍໄດ້ເນາະ. ຂອງຂ້ອຍຈະສ້າງເປັນແບບນີ້ເນາະ. ບລັອກຕົວທີສອງ ບລັອກຕົວທີສາມກໍຄືໃສ່ຄືກັບຕົວທີສອງເລີຍເນາະ, ໃສ່ລະຫັດຜ່ານທີ່ເຮົາສ້າງຕົວທີສອງຫັ້ນ. ຫຼັງຈາກນັ້ນກໍຄືຕົວທີສີ່ຫັ້ນ ມັນຈະມີລະຫັດອ້າງອີງໄວ້ແລ້ວ ບໍ່ຕ້ອງປ່ຽນເນາະ, ບໍ່ຕ້ອງປ່ຽນ. ຫຼັງຈາກນັ້ນກໍຄືໃຫ້ເຮົາໝາຍຕິກເອົາບລັອກນ້ອຍໆຢູ່ລຸ່ມຫັ້ນ ແລ້ວກໍຄລິກເອົາເລີຍເນາະ, ຄລິກ. ຫຼັງຈາກນັ້ນກໍຄືກົດໂຕ sign up ໂຕສີເຫຼືອງນີ້ໄປເນາະ. ມັນຈະມີເວລາຢູ່ທີ່ 30 ວິນາທີ ມັນຈະສົ່ງຂໍ້ຄວາມເຂົ້າທາງອີເມວເນາະ. ໂອເຄ ຂອງຂ້ອຍສົ່ງມາລະ. ຖ້າຫາກວ່າຜູ້ໃດທີ່ວ່າບໍ່ທັນສົ່ງ ກໍເຂົ້າໄປເບິ່ງແອັບ Gmail ຂອງເຮົາເນາະ ທີ່ວ່າເຮົາໃຊ້ປັດຈຸບັນ ທີ່ເຮົາເອົາສະໝັກເລີຍເນາະ. ຂອງຂ້ອຍເຂົ້າມາລະ. ໂອເຄ ຕົວນີ້ເນາະ. ຫຼັງຈາກນັ້ນກໍຄືກົດ activate ຕົວສີເຫຼືອງນີ້ເລີຍ ແລ້ວມັນຈະໝຸນໆ. ໂອເຄ ມັນຈະເດ້ງຂຶ້ນມາວ່າບັນຊີຂອງຄຸນເນາະ ຖືກຢືນຢັນແລ້ວ. ຫຼັງຈາກທີ່ວ່າສະໝັກສຳເລັດ ຈະເປັນໜ້າຕາປະມານນີ້ເນາະ. ຟັງຊັນກໍຄືຈະມີບັນຊີຈິງ, ບັນຊີເດໂມ ແລ້ວກໍຈະເຫັນກຣາຟເນາະ ແລ້ວກໍຈະເປັນຟັງຊັນຕ່າງໆເນາະ. ວິທີສະໝັກກໍງ່າຍໆປະມານນີ້ເນາະ, ພຽງແຕ່ໃຊ້ເວລາ 30 ວິນາທີເທົ່ານັ້ນເດີ້.